ສະບາຍດີ ສະບາຍດີ. ສຳລັບມື້ນີ້ ຕູ້ວັງຊິມາລົມ ມາສົນທະນາກັບໝູ່ເພື່ອນ ແລ້ວກະ FC ແລ້ວກະອ້າຍນ້ອງຂອງເຮົາທາງຢູທູບ ແລ້ວກະທາງເຟສບຸກໝົດທຸກຄົນເນາະ. ສຳລັບມື້ນີ້ ກະມີຄຳຖາມຫຼາຍຄຳຖາມທີ່ວ່າຖາມຕູ້ວັງເຂົ້າມາວ່າ ຢູທູບນີ້ນະ ກັບເຟສບຸກນີ້ ແລ້ວກໍຕິກຕັອກເນາະ ແຕ່ວ່າເຂົາຖາມ ແຕ່ວ່າຕູ້ວັງຈະມາຕອບແຕ່ສະເພາະຢູທູບກັບເຟສບຸກເນາະ ຕິກຕັອກຕູ້ວັງຈະບໍ່ຕອບເລີຍ. ສຳລັບຢູທູບນີ້ນະ ຢູ່ປະເທດລາວເຮົານີ້ ຄຳຖາມເນາະ ຢູ່ໃນປະເທດລາວຂອງເຮົາ ເຟສບຸກກັບຢູທູບນີ້ເປີດສ້າງລາຍໄດ້ໄດ້ແລ້ວບໍ່ເນາະ ເຂົາຖາມມາແບບນີ້. ແລ້ວກະຕູ້ວັງຈະມາຕອບວ່າໄດ້ເນາະ ໄດ້ແຕ່ອັນໜຶ່ງ ອັນໜຶ່ງຍັງບໍ່ໄດ້ເທື່ອ. ແຕ່ວ່າຄັນເຮົາຢາກໄດ້ນີ້ກະໄດ້ທັງສອງຄືກັນຫັ້ນແຫຼະ. ຄືຊຸມື້ນີ້ຕູ້ວັງກະເປີດທັງສອງເລີຍ. ລາຍໄດ້ຈາກເຟສບຸກກໍເປີດເນາະ ແລ້ວກໍລາຍໄດ້ທາງຢູທູບ ຕູ້ວັງກໍເປີດຢູ່. ແລ້ວກໍເປັນຫຍັງຈຶ່ງເປີດໄດ້ເນາະ ມັນຈະມີແຕ່ສະເພາະ ຍົກຕົວຢ່າງວ່າ ຄັນເຮົາຢາກເປີດເຟສບຸກນະ ເພາະວ່າສຳລັບຢູທູບເນາະ ຕູ້ວັງເວົ້າເອົາເປັນອັນເນາະ ສຳລັບຢູທູບນີ້ໃນປະເທດລາວເຮົາມີແລ້ວ ສາມາດເປີດໄດ້ແລ້ວ. ເປີດສ້າງລາຍໄດ້ ແບບວ່າເຮົາຈະເຮັດຊ່ອງຢູທູບບໍ່ ແລ້ວກໍຜູກມັດກັບບັນຊີທະນາຄານ ສປປ ລາວ ຂອງເຮົາໄດ້ແລ້ວ ໄດ້ 100% ແລ້ວເນາະ ບໍ່ໄດ້ຕົວະແມ່ນ. ແລ້ວກໍບັດນີ້ເຟສບຸກເນາະ ບັດນີ້ນະ ເຟສບຸກນີ້ຍັງບໍ່ໄດ້ເທື່ອເນາະ ອີກປະມານສ່ຳໃດກະບໍ່ຮູ້ເທື່ອ ເຂົາຊິເປີດໃຫ້ໃຊ້ ໃຫ້ມັນໄດ້ຕອນໃດກະຍັງບໍ່ຮູ້ເທື່ອ. ສຳລັບເຟສບຸກນີ້ໄດ້ແລ້ວນະ ສຳລັບ ບໍ່ແມ່ນ ສຳລັບຢູທູບນະ ສຳລັບເຟສບຸກເນາະ ສຳລັບເຟສບຸກນີ້ຍັງບໍ່ໄດ້ເທື່ອ ພຽງແຕ່ວ່າເຮົາຕ້ອງມີພີ່ນ້ອງ ຄືຕູ້ວັງນີ້ມີບັນຊີຢູ່ປະເທດໄທເລີຍ ເຂົາໄປເປີດຢູ່ປະເທດໄທເລີຍ ແລ້ວກະດຽວນີ້ມີຄົນນຳໃຊ້ຢູ່ພຸ້ນເລີຍເນາະ. ແຕ່ວ່າເປັນລາຍຊື່ຂອງເຂົາ ເປັນທຸກສິ່ງທຸກຢ່າງເປັນຂອງເຂົາໝົດ ແລ້ວກະເງິນເຂົ້າມາແລ້ວເຂົາຈະໂອນມາໃຫ້ຕູ້ວັງເລີຍ ເປັນຂອງເຟສບຸກວ່າຊັ້ນຊະ. ເຟສບຸກນີ້ໄດ້ເນາະ ໄດ້ ແຕ່ວ່າຕ້ອງໃຫ້ບຸກຄົນທີ່ວ່າຢູ່ທາງປະເທດໄທ ເຂົາເປີດບັນຊີຢູ່ພຸ້ນ ເປັນທຸກສິ່ງເປັນຂອງເຂົາເລີຍ ເຂົາສ້າງເຟສບຸກ ເຮົາເອົາເຟສບຸກຂອງເຮົານີ້ນະ ເຊື່ອມເຂົ້າກັບບັນຊີຂອງເຂົາ ເມື່ອເງິນມັນເຂົ້າມາ ມັນຈະເຂົ້າຢູ່ພຸ້ນເນາະ ບໍ່ໄດ້ແມ່ນວ່າມັນຊິມາເຂົ້າຢູ່ບັນຊີຂອງປະເທດລາວເຮົານະ. ໂຕນີ້ນີ້ຫຼາຍຄົນວ່າ ໂອ້ ບໍ່ໄດ້ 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 ວ່າຊັ້ນ. ຄວາມຈິງກະບໍ່ໄດ້ແທ້ເນາະ ແຕ່ວ່າເຮົາຕ້ອງຫາປະເທດທີ່ວ່າເຂົາໄດ້. ຍົກຕົວຢ່າງວ່າ ຜູ້ໃດທີ່ວ່າມີພີ່ມີນ້ອງຢູ່ USA ຢູ່ປະເທດອື່ນໆ ທີ່ວ່າມັນສາມາດເປີດສ້າງໄດ້ຫັ້ນນະ ເຮົາກໍຕ້ອງເອົາເຟສບຸກຂອງເຮົາເຊື່ອມເຂົ້າກັບບັນຊີຂອງເຂົາເລີຍ. ເມື່ອມັນໄດ້ເງິນຢູ່ພຸ້ນ ເຂົາຈະໂອນມາຫາເຮົາຢູ່ພີ້ ໃນຮູບແບບນີ້ເນາະ. ທຸກຄົນກໍຄົງຈະເຂົ້າໃຈແບບນີ້ວ່າຊັ້ນຊະ. ແລະກະສຳລັບຢູທູບນັ້ນເຮັດໂລດເນາະ ປະເທດລາວເຮົາເຮັດໂລດ ໄດ້ເລີຍ. ມັນໄດ້ຫຍັງແດ່ເຮັດຢູທູບນະ? ໜຶ່ງ ເຮົາຈະໄດ້ຂາຍຊ່ອງ ໃນເມື່ອເຮົາມີຊ່ອງ ມັນຜ່ານກົດຜ່ານນີ້ຜ່ານນັ້ນຄົບຖ້ວນ ເຮົາສາມາດຂາຍໃຫ້ໝູ່ໃຫ້ຄູ່ຂອງເຮົາ ກໍໄດ້ເງິນຄືກັນ. ແລ້ວກະບັດນີ້ເມື່ອເຮົາເປີດສ້າງລາຍໄດ້ ເຮົາກໍໄດ້ເງິນຄືກັນ ໄດ້ສອງສາມທາງເລີຍ. ເມື່ອມີໂຄສະນາເຂົ້າ ເຮົາກໍໄດ້ຄືກັນ. ແລ້ວບັດນີ້ເຟສບຸກ ເຟສບຸກນີ້ຢູ່ປະເທດລາວເຮົານີ້ ເຊື່ອມເຂົ້າກັບທະນາຄານຂອງລາວເຮົາຍັງບໍ່ໄດ້ເທື່ອ ຍັງບໍ່ໄດ້ເທື່ອ. ມີແຕ່ລໍຖ້າການເວລາ ລໍຖ້າເນາະ. ຖ້າຫາກມັນໄດ້ຍາມໃດລະ ເຮົາຈັ່ງເປີດເປັນຂອງຕົວເອງ. ແຕ່ວ່າຕອນນີ້ຕູ້ວັງນີ້ໄດ້ໃຊ້ຂອງປະເທດໄທ ມີຄົນຢູ່ໝູ່ຄູ່ ຫຼືວ່າພີ່ນ້ອງຢູ່ທາງປະເທດໄທພຸ້ນ ເຂົາຈະໄດ້ເອົາເງິນເຂົ້າກໍເຂົ້າຂອງເຂົາຢູ່ພຸ້ນເນາະ ແຕ່ວ່າເຮົາເປັນຄົນເບິ່ງຢູ່ພີ້ ວ່າມັນເຂົ້າສ່ຳໃດ ມັນໄດ້ຈັກບາດ ຈັກຮ້ອຍ ຈັກສິບ ຈັກໝື່ນຫັ້ນແຫຼະເນາະ. ໄດ້ ແຕ່ກໍໄດ້ ຕູ້ວັງກໍບໍ່ໄດ້ດັງແມ່ນຫຍັງດອກ ໄດ້ກໍໄດ້ໜ້ອຍຫັ້ນ 100 200 ໄປ 1000 2000 ໄປແບບນັ້ນ. ໄດ້ສ່ຳໃດກໍດີເນາະ ເພາະວ່າເຮົາຫຼິ້ນນີ້ ຊຸມື້ນີ້ນະ ຖ້າວ່າເຮົາຫຼິ້ນໄປມັນກໍເສຍເວລາເດ້ ເຮົາຫຼິ້ນໄປແລ້ວກໍໄດ້ ມັນກໍຍັງມີຜົນດີໜ້ອຍໜຶ່ງວ່າຊັ້ນຊະ. ຄັນເຮົາຊິຫຼິ້ນໄປພໍມ່ວນພໍຊື່ນໄປ ມັນກະ ເຮັດໃຫ້ເຮົາເສຍເວລາ ເຮັດໃຫ້ເຮົາເສຍເວລາ ແລ້ວກະເຮົາກໍຕ້ອງໄດ້ຊອກຫາແນວທີ່ວ່າມັນໄດ້ເງິນຫັ້ນແຫຼະ ພໍແຕ່ວ່າເຮົາຈະໄດ້ຊື້ເນັດ. ເອົາ ສຳລັບຄລິບນີ້ກໍຈະສະຫຼຸບວ່າ ເຟສບຸກ ແລ້ວກະຢູທູບເນາະ ຢູທູບນີ້ສາມາດເປີດສ້າງລາຍໄດ້ໃນ ສປປ ລາວ ໄດ້ແລ້ວ. ເຟສບຸກ ບາດນີ້ຍັງບໍ່ໄດ້ສາມາດເປີດໄດ້ເທື່ອ. ຖ້າວ່າຢາກເປີດເຟສບຸກນີ້ ໃຫ້ໄປເປີດບັນຊີພີ່ນ້ອງ ຫຼືວ່າໝູ່ຄູ່ຢູ່ທາງປະເທດໄທ ເອົາເງິນເຂົາຢູ່ພຸ້ນ ເຂົາຈະໂອນມາຫາເຮົາຢູ່ພີ້ເນາະ. ເອົາ ປະມານສ່ຳນີ້. ໂອເຄ ຂໍຂອບໃຈ.